ຂອງຍີ່ປຸ່ນ ສະໂມໂຕ. ອັນນີ້ຜິວຂາດນ້ຳ ສຳລັບຄົນທີ່ຜິວຂາດນ້ຳ ພໍ່ແມ່ພີ່ນ້ອງ ແບບເປັນຮອຍສິວແດ່ ມັນຊິດີນີ້ ເຮັດໃຫ້ເຄັ່ງຕຶງ. ເອົ້າ ສວຍວັນສວຍຄືນລະເຈົ້າ. ອັນນັ້ນໄດ້ເບິ່ງ ຊິເບິ່ງສັບພະຄຸນມັນນັ້ນ ຊິເບິ່ງແນວດີມັນ. ອັນນີ້ກໍຄືເຮັດໃຫ້ຜິວນຽນ ພໍ່ແມ່ພີ່ນ້ອງ ຜິວນຽນໃສ ໃສຈິງລິງ ບຳລຸງ ກັນແດດພ້ອມ ຮອງພື້ນກໍໄດ້. ທາຕົວນີ້ແຫຼະ ທາຕົວນີ້ ຈັບຍົກຈັ່ງຊີ້ ຂ້ອຍຊິຖ່າຍຮູບ. ຍິ້ມ ຍິ້ມ ຍິ້ມດີກວ່າ ເຮັດໜ້າບູດ. ເຮັດແອັບແບ້ວສວຍໆ. ສະບາຍດີພໍ່ແມ່ພີ່ນ້ອງລຸງປ້າທີ່ເຄົາລົບເຊັ່ນເກົ່າເຊັ່ນເຄີຍ ບໍ່ວ່າຈະຢູ່ໃນຕ່າງປະເທດ ແລະ ຕ່າງປະເທດ. ແວວຄຳ ຊ່ອງບ່າວນົງພາ ຊ່ອງບ່າວນົງເນາະ. ມື້ນີ້ມາຫານ້ອງພອນ ພໍ່ແມ່ພີ່ນ້ອງ ບໍ່ໄດ້ມາດົນເລີຍ ມາຫານ້ອງພອນເພິ່ນ ແລ້ວກະໄດ້ຍິນຂ່າວເລື່ອງນ້ອງມິກ ນ້ອງເຕີນ ກະໄດ້ຍິນຂ່າວດີວ່າຊິໄດ້ເສົາ ພໍ່ແມ່ພີ່ນ້ອງ. ເຫັນນ້ອງແດງເພິ່ນໄປຕັດເສົາໃຫ້ນ້ອງເຕີນ. ໄປ ມາຫານ້ອງພອນ ຊື້ພອນມາຫານ້ອງພອນ ພໍ່ແມ່ພີ່ນ້ອງ ຊື້ພອນມາຫານ້ອງພອນ. ເຫັນຢາກໄດ້ຫຼາຍເທື່ອ ເອົ້າ ຢາກໃຫ້ ຈັ່ງໃດກໍຊື້ໃຫ້ເພິ່ນຊະ ເພາະວ່າເພິ່ນກະຍັງລັກສວຍລັກ ກະທຳມະດາແຫຼະ ຜູ້ຍິງ ພໍ່ແມ່ພີ່ນ້ອງ. ບ່າວນົງກະເອົາເງິນເຈົ້າຂອງນີ້ແຫຼະ ບໍ່ໄດ້ ລາມເດັກນ້ອຍກະຊື້ໃຫ້ກັນ. ອີຫຍັງ? ໝອນພໍ່ແມ່ລາວຫັ້ນຕົກເລີຍ. ກະຢ່າລະ ໄປເກັບເດີ. ກະຢ່າລະ ເລື່ອງຂອງລາວ. ຢ່າໄປສົນເລື່ອງຜູ້ອື່ນ ສົນເລື່ອງເຈົ້າຂອງນີ້. ຫຳຂະໜົມນີ້ເຫັນລະ ຍິ້ມເລີຍ ຄືແກ້ມແດງແທ້. ມັນທາສະເຕັກ ມັນໃຜຢາກທາສະເຕັກບັກຫຼາຍໆ. ບໍ່ແມ່ນຊິເປັນກະເທີຍບໍ່ຈັກ. ເປັນບໍ່ກະເທີຍ ຊິໃຫ້ເປັນ? ມັນກໍກະເທີຍລະ ເກີດບໍ່? ເປັນແລ້ວນະ. ອໍ ຈະຄືກະລຳກໍ ຈະເຕັກຄື. ສະບາຍດີຕອນເຊົ້າ ຕອນທ່ຽງເດ້ພີ່ນ້ອງ. ເຊົ້າ ເຊົ້າເລີຍ ຕອນທ່ຽງຕອນເຊົ້າ. ມື້ນີ້ມາປຸກສາວພອນເພິ່ນນອນກັບລູກຊາຍ. ນີ້ຂະໜົມເດີ ຫຳເດີ ເຫັນບໍ່ ອ້າຍເອົາຂະໜົມມາໃຫ້ນີ້ ນ້ຳບ່າວເອົາຂະໜົມມາໃຫ້. ເພິ່ນດາ ຂະໜົມໃຫຍ່ເລີຍນີ້ ກິນເລີຍ. ເທົ່າໃດ? ເອົາ ອວຍພອນ ນ້ອງພອນ. ຂອບໃຈເດີ. ອວຍພອນນຳຂ້ອຍໄດ້ໄໝ? ອວຍພອນໃຫ້ແດ່ ຂ້ອຍກໍ ໃຫ້ລ່ຳໃຫ້ລວຍເດີວ່າ. ຕໍ່ໄປ ອາຍຸໝັ້ນຂວັນຍືນ. ນອນຫຼັບໃຫ້ໄດ້ເງິນໝື່ນ. ນອນຕື່ນ ໃຫ້ໄດ້ເງິນລ້ານ. ເອີຍ ສາທຸ ສາທຸ. ສອງອັນນີ້ຕົວໃດມັກ? ເອົາ ເອົານີ້ ຕົວໃດມັກ? ຕົວນີ້ຖືກ. ເທົ່າໃດເຈົ້າຊື້? ອັນນັ້ນ 25 ຕົວຂຽວ 30. 25 ກັບ 30 ເປັນເທົ່າໃດ? 50 ແລ້ວເດ້ 55 ພໍດີ. ເຫັນວ່າຢາກສວຍ ຢາກ ຖ້າລອງເບິ່ງ ບາງເທື່ອຜູ້ບ່າວແລ່ນເປັນສາວ ເປັນສາຍມາ. ບໍ່ໄດ້ບໍ່. ກິນເຂົ້າເພນແລ້ວບໍ່ນີ້? ຍັງບໍ່ທັນກິນ. ປາດໂທ້ ເພິ່ນຫາກະຕື່ນຈາກບ່ອນຖົມ ບໍ່ຢາກຮອດເຂົ້າແຫຼະ. ລູກຫຼານເລ່ນລ່ອນໄປໃສເບິດນີ້? ອັນນັ້ນໄປແກະມະຂາມ. ໄປແກະມະຂາມ ແກະຢູ່ໃສ? ຢູ່ນາ ໄປເກັບມະຂາມຢູ່ນາ. ນາເຈົ້າໝ່ອງໃດວະ? ຂ້ອຍຢາກໄປເດ້. ຖ້າມື້ໜ້າບໍ່ເຫັນຢູ່ເຮືອນ ຂ້ອຍກໍຊິໄປຮອດນາ. ໄປເດີ. ມັນເລີຍສະໃຫຍ່ບໍ່? ເລີຍບໍ່? ແຖວເລີຍອັນໂຮງງານຖ່ານບໍ່? ແລ້ວກໍລ້ຽວຊ້າຍບໍ່? ຕິດທາງເລີຍບໍ່ ຫຼືຕ້ອງ ຕິດທາງເລີຍ ເລີຍໄປອັນນັ້ນ ແທງຄອຍເລີຍ ໜອງສະໃຫຍ່ ວິດສະໃຫຍ່ ວິດໄປພຸ້ນ ວິດ ໄປບ້ານໃໝ່ຫັ້ນ. ວິດສະໃຫຍ່ ບໍ່ແມ່ນບ້ານໃໝ່. ມັນຊິມີອັນກະພຸຍສີຟ້າໆນະ ແມ່ນຂອງເຈົ້າບໍ່? ໂອ້ ຂອບໄດ້ເດີ. ອັນເສຍສະເຕັກສາມໂປມາເສນ. ຊິໄດ້ເປັນລູກສາວແລ້ວ ເພິ່ນບໍ່ມີລູກສາວນີ້ແຫຼະ ລູກສາວໃຫຍ່. ມັນໜາວ ມັນໜາວ. ບໍ່ໄດ້ເປັນໄຂ້ກໍພາລູກ ລູກບໍ່ໄດ້ເປັນຫຍັງກໍພາລູກນອນຫຼິ້ນ. ຊິນອນນະ ລູກນອນ ນອນຜູ້ດຽວມັນຊິນອນບໍ່? ຈັ່ງວ່າແຫຼະ ແກະມະຂາມໄດ້ກະຄຸໜຶ່ງ ຄຸໜຶ່ງ. ໂລລະເທົ່າໃດເພິ່ນຮັບຊື້ແຖວນີ້? ໂລ 10,000. ຂ້ອຍໄປຂາຍຢູ່ເມືອງຊົນໂລລະແປດ. ຜູ້ລະເຕັມຄຸ ອື່ນຊິຂາຍ. ມື້ກ່ອນນີ້ແມ່ຂ້ອຍແກະໄດ້ເຄິ່ງສອບ 20 ໂລ. ໄດ້ແສນກວ່າ. ມະຂາມຢູ່ເຮືອນກໍຫຼາຍຢູ່ ແຕ່ວ່າຕົ້ນມັນຍັງນ້ອຍ ອີກ 2-3 ປີພຸ້ນແຫຼະ ພໍດີໃຫຍ່ ສ່ຳຊິເກັບ. ເກັບຄົນລະໄດ້ເງິນຫຼາຍ. ຖືກໃຈເພິ່ນແຫຼະ ເພິ່ນວ່າຖືກໃຈແລ້ວ ໄດ້ພອນແລ້ວ. ຊິມາເບິ່ງອາທິດໜ້າບັດນີ້. ຊິມາເບິ່ງອາທິດໜ້າວ່າຊິ ຕິບໍ່ນ້ອງ? ຮະ? ເຮືອນອັນນັ້ນກໍບໍ່ມີຄືກັນ ຄືເຈົ້າວ່າ ເຮືອນໃຜ? ຢູ່ໃສ? ຄົນນີ້ເດ້ ພາສາ ນີ້ກໍບໍ່ມີ. ໂອ້ ອັນນີ້ບໍ່? ເຮືອນອາຈານເຕືອຍບໍ່ນະ? ເອົ້າ ເພິ່ນຄືເປັນອາຈານ ຄື ລາວເປັນອາຈານ ອາຈານສອນນັກຮຽນນີ້. ວ້າວ ແຕ່ກີ້ມັນໄປບວດ ເຂົາເອີ້ນອາຈານລາວ. ລາວເຄີຍບວດ. ແຕ່ວ່າບໍ່ໄດ້ສອນນັກຮຽນ. ອໍ ຜູ້ໃດວະ ຂ້ອຍຄືບໍ່ເຄີຍເຫັນນະ. ນາຍເດີ ອາຍສອດ. ຫຼັງນີ້ເນາະ. ຈະໄປແລ້ວເຮືອນສາວແດງບໍ່? ໄປແລ້ວ ໄປຫານ້ອງແດງແລ້ວ. ໄປບ້ານຜູ້ປ່ວຍແລ້ວບໍ່? ຮະ ເອົາແລ້ວ. ບໍ່ລືມເລີຍ ບ້ານຜູ້ປ່ວຍຫັ້ນ. ເປັນຫຍັງກັບບ້ານຜູ້ປ່ວຍນີ້ ບໍ່ໃຫ້ຂ້ອຍໄປເລີຍບໍ່? ບໍ່ເລີຍ. ໄປ ໄປກໍໄດ້ເນາະ. ແຕ່ຄືຖາມຊັ້ນ. ຖາມແລ້ວເຈົ້າລູກໄປບ້ານຜູ້ປ່ວຍ ຈະນອນຜູ້ປ່ວຍ ຈະນອນຜູ້ປ່ວຍ. ເນາະ ສາວພອນ ສາວພອນຫຶງຫວງ ບໍ່ໃຫ້ບ່າວນ້ອງໄປບ້ານປາກ້ວຍ. ໂອ້ຍ ຕາຍແລ້ວເພິ່ນນີ້. ຫາຕິດຕໍ່ໄປບ້ານຜູ້ປ່ວຍ ຈະໜ້ອຍຖາມ ໄປໃສ ໄປຜູ້ປ່ວຍ. ເອົ້າ ກໍຊິມາຫາແຕ່ເຈົ້າ ມາຍາມໃດເຈົ້າກໍກອດແຕ່ລູກ. ເອົາ ຊິກອດເອົາ ລູກເພິ່ນກໍເປັນຕາແພງແທ້. ຫຼາຍເຈີເບິກຫົວລະ ກໍເຈີເຮົາ ບ້ານກໍເຈີດີ ກໍຊິຊອຍ. ຢາແບບໃດຄືດີ? ຢາທາ. ເປັນ ບັດຊິດີ ບັດຊື້ເອງດີເນາະ. ຜູ້ອື່ນຊື້ໃຫ້ບໍ່ດີ. ເປັນຫຼອດ ມັນຢູ່ເຮືອນ ຫຼອດລະ 40 ບໍ່? 20,000. ແນ່ ຫຼອດ 20,000 ເພິ່ນຖືກ ບັດເຮົາຊື້ອັນແພງໆ ບັດ ບໍ່ຖືກ. ບໍ່ແມ່ນ ສະແດງວ່າເຮົາບໍ່ແມ່ນບຸນແຫຼະ. ນີ້ເດ້ນີ້ ບຶກອັນນັ້ນ ຫຼາຍ ດີໝົດເລີຍນະ. ດີໝົດແຫຼະ. ສະໝິງຂາວເດ້ ຄະດີບໍ່? ມະຂາວຍັງ ຢາໝົດ ຢາເບິດອີກແລ້ວ. ຫຼາຍເທື່ອລະ ເອົານີ້ ຫຼອດມັນເປັນຈັ່ງໃດ? ຕິດລົກ. ຢ້ານວ່າຫາມື້ໜ້າໄດ້ໄປຊື້ໃຫ້. ໂກຍ ໄປພີ່ນ້ອງ. ມື້ອື່ນອອກໄປຫາຂຽດຢູ່ນາ. ບໍ່ໄດ້ຢູ່ເຮືອນ ໃຜຊິມ່ວນຢູ່ໃນເຮືອນນະ. ເອົາຊິບຶງໄປໝົດມື້ເລີຍ. ຂ້ອຍຊິໄປນາເດີຊັ້ນເດີ. ໄປເດີ. ເຈົ້າຊິຫາຂຽດແຖວໃດ? ແຖວສະໃຫຍ່ນີ້. ບາງເທື່ອ ບໍ່ ມື້ອື່ນຊິໄປເອົາຢາໃຫ້ນ້ອງລອຍ ເຊໂນ. ຢາ ເອົ້າ ກໍນ້ອງລອຍເປັນອີ່ຫຍັງ ສັນຍາອີ່ຫຍັງ? ລອຍໄປເອົາຢາຊີໂນ. ໄປເອົາຢາໃຫ້ລາວ ໄປຕໍ່ຢາໃຫ້ລາວຫັ້ນນະ. ເຈົ້າຄ່ອຍດີບໍ່? ດີເນາະ. ໄກເດ້ມື້ນີ້ໄປເດີ ແຕ່ວ່າກໍໄປໃຫ້ນ້ອງລອຍແຫຼະ ລາວບໍ່ມີລົດບໍ່ມີລາງ ຈັກຊິໄປໃສ່ຜູ້ໃດ. ເຈົ້າຫັ້ນແຫຼະ ມີລົດໃຫ້ເບິ່ງວ່າ ເບິ່ງນ້ອງເບິ່ງນຸ່ງຫັ້ນແຫຼ້ວ. ແລ້ວຂໍໃຫ້ມີລົດ ຂໍໃຫ້ມັນມີລົດ ຂໍໃຫ້ໄກ. ຕາດີຕົນ ບາງຄົນກໍວ່າແຕ່ນ້ອງລອຍ ວ່າໃຫ້ແຕ່ລາວ. ຄືທຳມະດາແຫຼະ ຜູ້ມັກກໍມີ ຜູ້ບໍ່ມັກກໍມີເນາະ. ບໍ່ມີຜູ້ໃດຊິມັກເບິດທຸກຄົນດອກໃນໂລກນີ້. ຄັນມັນກໍຍາກດອກ ຜູ້ດຽວຊິເຮັດໃຫ້ຖືກໃຈເບິດທຸກຄົນນີ້ກໍ ຄືຊີວິດບ້ານນອກໄປພີ່ນ້ອງເອີຍ ບໍ່ແມ່ນຕັ້ງເວົ້າ ເຂົາກໍຄິດແຕ່ວ່າຢາກພໍມີເຮືອນຢູ່ ມີອູ່ນອນ ມີໝອນໜູນ ສ່ຳນີ້ ບາງຄົນ ບາງຄົນເດ້ນີ້ ບາງຄົນເຂົາກໍຄິດຫຼາຍກວ່ານັ້ນ ຢາກມີລົດມີລາງ ມີເຮືອນມີຊານ ມີເງິນມີຄຳ. ດີແຫຼະພີ່ນ້ອງ. ລຸງອາຍຕົວດຽວບຸ ເອົາລາວໄປໜ້ອຍມັນຫັກເກີນ ໄດ້ຄົນລະທາຍ ຄົນລະຍົກຄົນທີ່ຢູ່. ອັນນັ້ນຕ້ອງຕັ້ງ ຄືວ່ານ້ອງເຕີນເພິ່ນຊິໄດ້ບ້ານໃໝ່ບໍ່? ດີເນາະ. ໄດ້ພັດດູນມາເຈີມາກໍໄດ້ ເອົາໃຫ້ດີເຂົ້າມາເລືອກກ່ອນ. ຄືວ່ານ້ອງແຕງໄປຕັດເສົາໃຫ້ນ້ອງເຕີນມານີ້. ໄປ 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 ໄປ. ປ່ຽນສະໄໝ ກູແຕ່ນະ ຊິໄປເອົາຢູ່ໃສ? ເອົາໄປຈັກ ໄປເຈີກັນເລື່ອງເຮະນະ ເລື່ອງລົງໜູນາຍ. ເຈີລົງໜູ ເຈີບ່າວລາວໄປ ໄປເອີຍ ເລື່ອງມາເລີຍຕະ ທີ່ໄປ ມັນຕ້ອງໄປຂີ້ອ້ອນ. ກໍຕາເອັມ ກໍຕານັງເບັນໄດ້ ລົດເອີຍ ໄດ້ ໄດ້ ຊິມາຂົນໃຫ້ ບິປາຍ 900,000 ໄປ ຊ່ວຍບຸນຈອງໂພຍ ມີໂຈໂດນ ຢູ່ໃສກໍລັກ ກໍລັກຊິໄປ ງານເລື່ອງນີ້ ເອີ ເລື່ອງປານ ເອີ ຄືດອກເຈົ້າລົງນະ. ດິນ ໄມ້ແຖວນີ້ບໍ່ ຫຼືໄມ້ຢູ່ໃສ? ມັນນີ້ອາ ປະກຸປາຍເກີດ. ແລ້ວເຂົາໄປເອົາໄມ້ຜູ້ໃດຊະບາດນີ້? ບໍ່ ທາໂລດ ເດັກນ້ອຍກໍທາໄດ້ ຕົວຂຽວນະ. ຕົວນະ ໂຕບໍ່ເອົາເຕີຍອ່ອນອັນນີ້ ຢ່າທານະ ເດັກນ້ອຍ ບໍ່ແມ່ນແນວ. ຢາກງາມບໍ່ຫຳ? ຢາກສວຍບໍ່? ໄປພີ່ນ້ອງ ເມື່ອວານນີ້ກໍຖ່າຍນ້ອງພອນຢູ່ ແຕ່ວ່າສະໝິງຈັບພ້າຈັບມີດ ກໍເລີຍບໍ່ໄດ້ເອົາລົງ. ມັນອັນນັ້ນເດ້ ມັນຕິດກົດ ມັນຜິດກົດ ຄັນເດັກນ້ອຍຈັບພ້າຈັບມີດ ມັນບໍ່ປອດໄພ. ກໍບໍ່ປອດແຫຼະ ນ້ອງຖືວ່ານີ້ ແກວ່ງໄປແກວ່ງມາ ມັນຫະຄໍລາວແດ່ ຢ້ານເອົາລົງແລ້ວມັນບິດ. ເອົາ ໄປພີ່ນ້ອງ ສ່ຳນີ້ກ່ອນແຫຼະ ມື້ນີ້ມາຫານ້ອງພອນ ຊ່ວງບ່າຍໆ ມາເອົາພອນມາໃຫ້ນ້ອງພອນ ຊື້ພອນມາໃຫ້ນ້ອງພອນ ເພື່ອເພິ່ນຊິໄດ້ນອນຫຼັບສະບາຍ ເພາະວ່າເພິ່ນຊິໄດ້ສວຍຂຶ້ນ. ດຽວນີ້ມີແຕ່ສົບແດງ ແຕ່ວ່າໜ້າຍັງ ໜ້າເຈົ້າຄື ເຈົ້າທາອີ່ຫຍັງຄືຂາວອຸກໂລກແທ້? ບໍ່ໄດ້ທາ ບໍ່ໄດ້ທາອີ່ຫຍັງ ທາພອນຫັ້ນແຫຼະ ໝົດເລີຍຫົວລະ. ເຈົ້າກໍຮອງພື້ນຄົນລະສີກັບຜິວໂພດ. ເຫັນແລ້ວຂ້ອຍເປັນຜູ້ຊາຍ ຂ້ອຍກໍທາເປັນຢູ່ເດີ. ເຂົາກໍຕ້ອງທາຄຣີມທີ່ມັນສີ ບໍ່ມີຄຣີມ ສີໃຫ້ມັນໃກ້ໆກັບຜິວໜັງ. ອັນນີ້ຂາວແຕ່ໜ້າ ຄໍພັດດຳ. ພີ່ນ້ອງເອີຍ ເພິ່ນລອງທາຕົວນີ້ເບິ່ງ ແຕ່ມັນບໍ່ ອັນນີ້ມັນເປັນຄຣີມໃສໆດອກ ມັນເຮັດໃຫ້ໜ້າເຕັງຕຶງ. ບໍ່ແມ່ນເຮັດໃຫ້ມັນຂາວໄດ໋ ຄຣີມອັນນີ້ ມັນເຮັດໃຫ້ໜ້າເຈົ້າເຕັງ ເຮັດໃຫ້ໜ້າເຈົ້ານຸ່ມຫັ້ນນະ. ເຮັດໃຫ້ໜ້າເຈົ້າແບບມີນ້ຳມີນວນໃດ໋ ໂຕຂຽວໆນີ້ ໂຕພຸ້ນນະກັນຢູ່ນັ້ນ ໂຕນັ້ນຫັ້ນ ໂຕແຕງໂມນະ ມັນກັນອີ່ຫຍັງ ໄປພອນກະດົກ ຈັກແລ້ວ ພອນເຂົາຫາຍໄປໄທ ປະແມ່ນ ຂອງຍີ່ປຸ່ນເດ້ນີ້ ເບິ່ງ ຂອງຍີ່ປຸ່ນ ສະໂມໂຕ ອັນນີ້ຜິວຂາດນ້ຳ ສຳລັບຄົນທີ່ຜິວຂາດນ້ຳ ພໍ່ແມ່ພີ່ນ້ອງ ແບບເປັນຮອຍສິວແດ່ ມັນຊິດີນີ້ ເຮັດໃຫ້ເຕັງຕຶງ. ເອົ້າ ຊ່ວຍວັນຊ່ວຍຄືນນະເຈົ້າ. ອັນນັ້ນໄດ້ເບິ່ງ ຊິເບິ່ງສັບພະຄຸນມັນນັ້ນ ຊິເບິ່ງແນວດີມັນ. ອັນນີ້ກໍຄືເຮັດໃຫ້ຜິວນຽນ ພໍ່ແມ່ພີ່ນ້ອງ ຜິວນຽນໃສ ໃສຈິງລິງ ບຳລຸງກັນແດດພ້ອມ ຮອງພື້ນກໍໄດ້. ທາໂຕນີ້ແຫຼະ ທາໂຕນີ້ 50 ເບິດສອງອັນ 55 ເບິດສອງອັນ. ເພິ່ນຢາກງາມເດ້ ໃຫ້ເພິ່ນງາມຊະ ໃຫ້ຜູ້ບ່າວມາ ຈັ່ງຊິໄດ້ຜົວໄວໆ. ນະ ສະມິງນະ ຢາກໄດ້ບໍ່ຜົວມາຖາມ ສະມິງກໍມີແຕ່ຫົວ ມີແຕ່ຍິ້ມໃສ່ຕະຫຼອດ. ນີ້ຄືພໍ່ ພໍ່ບໍ່? ຈັກແລ້ວ ຍັງເວົ້າບໍ່ໄດ້ເດ້ ເວົ້າໄປມັນຊິຜິດ. ເປັນເພື່ອນດີກວ່າເນາະ ສະມິງເນາະ. ເປັນອ້າຍເນາະ ສະມິງ. ໄປລະລະ. ເປັນພໍ່ ເບິ່ງໃນອັນ ນ້ອງກໍໄດ້ທາລິບສະຕິກໃສ່ແກ້ມ ແມ່ນີ້ແຫຼະທາໃຫ້. ເຕຍໂວມ ພາຍນ້ອງເຕຍໂວມ ຊິໄປເກາະເຕຍອ່ອນ ເຕຍໂວມ ໂອ້ ເຕຍອ່ອນ ເຕຍໂວມນະ ແຕ່ກ່ອນກໍວ່າຕັກ ແຕ່ງໃຫ້ລູກຜູ້ຊາຍເປັນລູກສາວແລ້ວບັດນີ້ ເພິ່ນບໍ່ມີລູກສາວເດ້. ກໍວ່າກະເຈາະກະລາຍະນະ. ທຳມະດາລະ ເດັກນ້ອຍມັນຢາກຫຼິ້ນແດ່. ມັນນັ້ນຕົກປະຕູດອກນະ ກໍວ່າຕັກບຶ້ງ ບໍ່ໃຫ້ແມ່ທາແກ້ມ ບໍ່ໃຫ້ແມ່ທາສົບແດງຫຼາຍ ລາວກໍເລີຍຂວັດຖິ້ມເບິດ. ມັນຂວັດຖິ້ມນີ້ມັນຈົບ. ລາວຢ້ານແມ່ໄດ້ຜົວ ລາວຢ້ານແມ່ໄດ້ພໍ່ໃໝ່. ອາກາດມື້ນີ້ໜາວ ລົມ ແຕ່ວ່າກໍມີແດດຢູ່. ເມື່ອວານນີ້ແດດແຮງ ບໍ່ມີລົມ ມື້ນີ້ພັດມີລົມ ພັດໜາວ ແປປວນແລະອາກາດ ເຮັດໃຫ້ເດັກນ້ອຍເຈັບໄຂ້ໄດ້ປ່ວຍງ່າຍຊ່ວງນີ້. ເອົາອີງເນາະ. ກໍຍິນດີກັບນ້ອງເຕີນເນາະ ຊິໄດ້ເຊົ່າເຮືອນແລ້ວ. ໃກ້ຊິໄດ້ເຮືອນຫຼັງໃໝ່ແລ້ວ ນ້ອງເຕີນກໍໄດ້. ຈັກເສົາເຂົາລາວ? ຫົກ ສ່ຳກັບເຮືອນນ້ອງແດງ. ເກົ້າເສົາ. ຫົກເສົາ. ຫົກເສົາ ສ່ຳເຮືອນຂ້ອຍນີ້ແຫຼະ ຫົກເສົາ. ກໍສ່ຳນີ້ແຫຼະ ແຕ່ວ່າເຈົ້າມັນແຄບເດ້. ເຈົ້າມັນ 4 ຄູນ 4 ຂອງນ້ອງແດງ 5 ຄູນ 6 ປະມານນີ້. ຄາທີ່ອັນນັ້ນເຂົາຕັດຖິ້ມ ເພາະວ່າເຂົາຕັດນາງກໍເສຍດາຍ ເຂົາຕັດນາຍກໍໄປ ກໍຕ້ອງໄປອູດ. ເອົ້າ ຄືໄມ້ເຂົາ ເພາະວ່າ ໃຊ້ໄມ້ເຂົາຕັດ ໄກ ກໍໄປລິກໍຢອກເອົາເລື່ອງນັ້ນນຳ. ສ່ຳນີ້ແຫຼະ ໄປພີ່ນ້ອງເນາະ ບາຍບາຍ ສະມິງ. ບາຍບາຍ ບາຍບາຍ. ເມື່ອວານນີ້ຄືບາຍບາຍຢູ່ຊັ້ນ. ບາຍບາຍນະ ແຕ່ວ່າບາຍບາຍນະ. ແໝ ອາຍແລ້ວນັ້ນ ອາຍ. ກໍມາຕາມ ຈັບຈັ່ງຊີ້ດູນີ້ ນີ້ ຈັບຍົກຈັ່ງຊີ້ ຂ້ອຍຊິຖ່າຍຮູບ. ຍິ້ມ ຍິ້ມ ຍິ້ມນີ້ກວ່າ ເຮັດໜ້າບູດ. ເຈົ້າບໍ່ມີ ເຮັດແອັບແບວສວຍໆ.